ແຕ່ຖາມວ່າບ້ານບ່າວຍອດພັດທະນາຂຶ້ນບໍ່ ຖະໜົນດິນແດງຄືເກົ່າ. ສະແດງວ່າຄືກັນຊັ້ນ ບ້ານ ຝຸ່ນຫຼາຍກວ່າເກົ່າ ພັດທະນາຂຶ້ນ ທີ່ບ້ານເຈົ້າພັດທະນາຂຶ້ນນະ. ແມ່ນ ບໍ່ ແມ່ນ ຝຸ່ນຫຼາຍຂຶ້ນ ລົດບັນທຸກຫຼາຍຂຶ້ນ. ໂອ້ ດິນແດງຫຼາຍຂຶ້ນ ຝຸ່ນຫຼາຍຂຶ້ນ. ແມ່ນ ພັດທະນາຂຶ້ນກວ່າເກົ່າ. ຄົນເປັນໂລກອັນທາງເດີນຫາຍໃຈຫຼາຍຂຶ້ນ ພັດທະນາ ມັນກິນຝຸ່ນເດ້ເນາະ. ເອີ ພັດທະນາຫຼາຍຂຶ້ນເດ້ ເຂົາເວົ້າວ່າພັດທະນາບ້ານບ່າວຍອດ ເປັນພັດທະນາ ມີບໍລິສັດເຂົ້າໄປເດ້ຜ່ານ. ແມ່ນແລ້ວ ຊາວບ້ານໄດ້ຫຍັງ? ເອົາຖາມແດ່ ຊາວບ້ານໄດ້ຫຍັງ? ຊາວບ້ານນະ ໄດ້ຂີ້ຝຸ່ນແຫຼະ ໄດ້ຂີ້ຝຸ່ນ ໄດ້ຂີ້ຝຸ່ນ ໄດ້ໂລກບໍ່? ໄດ້ໂລກເຂົ້າຄໍ ຂີ້ຝຸ່ນເຂົ້າຄໍ. ໂອ້ ປະຊາຊົນໄດ້ກິນຂີ້ຝຸ່ນ ໄດ້ກິນດິນແດງແບບຕາຍມື້ປີໜຶ່ງບໍ່ຮູ້ຈັກຄົນນະ ແບບວ່າໂລກທາງເດີນຫາຍໃຈນີ້. ໂຮງງານຫຍັງ? ໂຮງງານ ໂຮງງານຫີນເດ້. ໂອ້ ຫີນ ລະເບີດຫີນຫັ້ນນະ ແບບວ່າເຮັດແລ້ວແບບວ່າບໍ່ໄດ້ມາດຕະຖານຫັ້ນນະ. ແຕ່ຖ້າຫາກວ່າມີໂຮງງານນີ້ກໍຢາກໃຫ້ມີຢູ່ ແຕ່ວ່າເຮັດດີໆຫັ້ນນະ. ຫົນທາງກໍສ້າງໃຫ້ແດ່ຄືຊີ້ນະ ແບບວ່າເຂົ້າໄປສ້ອມ ແບບວ່າມີ ເຖິງວ່າບໍ່ເຮັດທາງລາດຢາງ ກໍແບບວ່າຫົດນ້ຳຫົດຫຍັງຫັ້ນນະ ກໍເຮັດ. ອັນນີ້ເຂົາຫົດນ້ຳຢູ່ເດ້ ອັນນີ້ກໍ ຫົດແລ້ວ ຫົດນ້ຳນີ້ ທາງຕັ້ງແຕ່ທາງເລກ 13 ໃຕ້ເຂົ້າຫາບ້ານບ່າວຍອດຈັກກິໂລ? ປະມານ 5 ໂລເນາະ. ປະມານ 5 ໂລຫາ ລົດສະແຕັກນ້ຳຄັນດຽວອະ ລາດຫົດ ອັນຫົດທາງ ແລ້ວ ເຂົ້າໄປ ຫົດເຄິ່ງດຽວ ຫົດທາງເຂົ້າໄປນະ. ມັນຊິພໍຢູ່ບໍ່ເພື່ອນ? ບ່າວຕົ້ນເບິ່ງຄັກໆ ຖ້າບ່າວຕົ້ນບໍ່ເຫັນລົດນ້ຳນີ້ ບ່າວຕົ້ນວ່າຍ່ຽວງົວ ຍ່ຽວງົວ. ເອີ ເຜີໆມັນສີດແຕ່ໃນໝູ່ບ້ານໜ້ອຍດຽວໜຶ່ງ. ເອີ ມັນສີດແຄ່ໃຫ້ພໍ່ບ້ານເຫັນຊື່ ໆ. ບໍລິສັດຫຍັງສຳປະທານ? ຈີນ ຫັ້ນນາ ບໍລິສັດຈີນ. ບໍ່ຮູ້ວ່າຈີນ ມັນເປັນຫຍັງ ບໍລິສັດບົດຫີນນະເນາະ. ຈີນ ຈີນ ຫີນເຂົາອະ. ສະບາຍດີບ່າວຍອດ ສະບາຍດີ. ສະຫວັດດີຄັບ ສະຫວັດດີຄັບ. ເປັນໄດລູກ ໄດ້ຮຽນໜັງສືແລ້ວບໍ່ບັດນີ້? ໄດ້ຮຽນແລ້ວ. ໂອ້ ດີໃຈນຳເດີ ດີໃຈນຳເດີ. ໂອ້ ບາງ FC ບາງຄົນເພິ່ນກໍທັກມາຖາມເປັນຫ່ວງເປັນໃຍຢູ່ເດ້ ຢາກໃຫ້ນ້ອງອ້າຍນີ້ໄດ້ຮຽນໜັງສືໃນໄທ. ແມ່ນ ໄດ້ໂຮງຮຽນແລ້ວ. ໂອ້ ເທົ່າກັບວ່າໄດ້ຮຽນໜັງສືແລ້ວ. ແມ່ນ ອະນຸບານ 3 ເປັນ ຄົນທີ່ເປັນພໍ່ກໍຖືວ່າດີອົກດີໃຈແດ່. ໂອ້ ດີໃຈນະ ດີໃຈທີ່ຄັ້ງໜຶ່ງວ່າຊັ້ນຊະ ທີ່ເຮົາມາໃນປະເທດໄທນະ ເຮົາໄດ້ມີໂອກາດໃຫ້ລູກມາຮຽນໃນປະເທດໄທກໍດີໃຈນະ ເພາະວ່າເຮົາເຮັດງານໄປນຳ ແລ້ວກໍໄດ້ໃຫ້ລູກໄດ້ເຂົ້າຮຽນໄປນຳແບບນີ້ນະ. ຕອນນີ້ກໍຖືວ່າໂລ່ງໃຈໄປເປາະໜຶ່ງແລ້ວ. ແມ່ນໆ ຢູ່ທີ່ກໍຕ້ອງຫາເງິນຫາຫຍັງມາຈຸນເຈືອຄອບຄົວແລ້ວບາດນີ້ເນາະ. ແມ່ນ ໆ ກໍຍັງໂຊກດີຂະໜາດນະ ທີ່ວ່າທັງຜົວທັງເມຍສາມາດໄດ້ເຮັດເງິນ ໄດ້ເຮັດງານຫາເງິນ. ແມ່ນໆ ເນາະ. ເມືອຢູ່ບ້ານຈັກເດືອນນະ ເມືອຢູ່ບ້ານນີ້ ຕອນເມືອຢູ່ບ້ານຫັ້ນ? ໄອ້ເມືອລອບທີ່ພ້ອມບ່າວຕົ້ນນີ້ບໍ່? ພ້ອມບ່າວຕົ້ນນະ ກໍປະມານ 23 ວັນເນາະ. ໂອ້ 22 23 ວັນ. ໂອ້ ເປັນຈັ່ງໃດເຈົ້າເມືອບ້ານນີ້ ບ້ານເມືອງເຮົານີ້ ເຈົ້າຈາກມາຫຼາຍປີເມືອບ້ານນີ້ ເຫັນຫຍັງປ່ຽນແປງແດ່? ໃນສະເພາະໃນໝູ່ບ້ານບໍ່ ຄືວ່າເບິດອັນນັ້ນ ເບິດອຳເພີເຮົາ? ກໍຂົງເຂດທີ່ເຈົ້າໄປເຫັນນັ້ນແຫຼະ. ກະມີຖະໜົນ ປ່ຽນແປງບໍ່? ມັນປ່ຽນແປງຢູ່ຖະໜົນ ມີຖະໜົນ ບໍ່? ຖະໜົນສະເພາະຖະໜົນໃຫຍ່ນະ. ເປັນລາດຢາງບໍ່ ຫຼືໃດ? ແມ່ນໆ ກະລາດຢາງ. ໂອ້ ຖະໜົນບໍ່ແມ່ນລາດຢາງ ສ້ອມຫັ້ນນະ ເພາະວ່າລາດຢາງຢູ່ແລ້ວເດ້. ອໍ ເກີດມາເຮົາກໍເຫັນຢູ່ແລ້ວ. ສ້ອມໃໝ່ ສ້ອມໃໝ່. ໂອ້ ມີການ ຄົນແຖວບ້ານເຈົ້າກໍຕ້ອງດັງໂມ້ເລີຍເນາະ ແບບໄດ້ທາງດຳໃໝ່. ເອີ ກໍດີ ຖືວ່າຖາມວ່າມີການປ່ຽນແປງ ກໍມີການປ່ຽນແປງ ຄືວ່າຖະໜົນນັ້ນແຫຼະ. ສະແດງວ່າ ຂໍຖາມເລີຍ ສະແດງວ່າຕັ້ງແຕ່ເສັ້ນທາງນີ້ລາດຢາງ ຕອນເຂົາປູຢາງນີ້ ເຈົ້າເກີດທັນບໍ່ ຕອນເຂົາປູຢາງນີ້? ເຫັນຕອນເຂົາປູ? ບໍ່ທັນ. ເກີດມາກໍເຫັນແລ້ວ. ສະແດງວ່າທາງເສັ້ນທີ່ເຈົ້າໃຊ້ໃນຕົວອຳເພີເຈົ້ານີ້ ເຂົາລາດຢາງຕັ້ງແຕ່ເຈົ້າບໍ່ທັນເກີດ ເຂົາສາກະສ້ອມຕອນທີ່ເຈົ້າ ບໍ່ ປົກກະຕິກໍສ້ອມ ແຕ່ແບບວ່າບໍ່ໄດ້ມາດຕະຖານຫັ້ນນະ. ແບບຮື້ໃໝ່ ບໍ່ໄດ້ຮື້ໃໝ່ຫັ້ນນະ ແບບວ່າ ບໍ່ໄດ້ຮື້ໃໝ່ ປະໄປຊື່ນັ້ນນະ ເຂົາເອີ້ນ. ແມ່ນ ຄືບ່າວຍອດກໍ 30 ອະ. ສະແດງວ່າຕັ້ງກ່ອນເຈົ້າເກີດຈົນອາຍຸ 30 ເຂົາຈຶ່ງຮື້ເທໃໝ່. ແມ່ນ ຫາກະຮື້ອະ. ເອີ ຫາກະເຮັດໃໝ່ງາມໆ ທີ່ຕັ້ງແຕ່ເກີດນະ ຢູ່ແຕ່ນ້ອຍເນີ້ຍ ຈົນວ່າສ່ຳນີ້ອະ ຈົນ 30 ຍັງຫາກະໄດ້ໃຊ້ອະ ຖະໜົນທີ່ດີຈັກໜ້ອຍວ່າຊັ້ນຊະ. ສະແດງວ່າ 30 ກວ່າປີບໍ່ ເພາະວ່າມັນເກີດກ່ອນ ຖະໜົນມັນ ເຂົາລາດຢາງກ່ອນເຈົ້າເກີດເດ້. ແມ່ນໆ ດ້ານແລ້ວດ້ານອີກ ຜຸແລ້ວຜຸອີກ ປະແລ້ວປະອີກ ແມ່ນບໍ່? ແມ່ນ. ແຕ່ເຈົ້າຮູ້ບໍ່ ປະເທດໄທນີ້ ແຄ່ມັນມອງໆ ແຄ່ມັນດ້ານໆ ຖະໜົນດ້ານໆນະ ຂູດທຳໃໝ່ໂລດໃດ. ແມ່ນໆ ເຮົາກໍເຫັນແລ້ວຢູ່ໃນປະເທດໄທ ແຕ່ຖາມວ່າຄືເຮົາຈະເອົາມາປຽບທຽບກັນ ແນ່ນອນວ່າມັນກໍສູ້ບໍ່ໄດ້ ແຄ່ມິນໜຶ່ງກໍສູ້ບໍ່ໄດ້ແລ້ວ. ມັນບໍ່ຕ້ອງວັດເລື່ອງການສູ້ນະ ແຕ່ພຽງແຕ່ວ່າ ໂອ້ ມັນຄືຫ່າງກັນເຫຼືອເກີນ 30 ກວ່າປີ ສ້ອມເທື່ອໜຶ່ງກໍ ບໍ່ ມັນແບບວ່າ ສ່ຳນັ້ນມັນກໍດີໃຈແລ້ວນະ. ເອີ ແມ່ນໆ 30 ຈັກປີບໍ່ຮູ້ລະ ແຕ່ວ່າເຮົາພໍໄດ້ເຫັນຫັ້ນນະ. ມັນດີໃຈ ດີໃຈລະ. ແຕ່ ເພາະປົກກະຕິເຮົາຂັບລົດແມ່ນບໍ່ ຂັບລົດອີແຕັກເນາະ ສົມມຸດວ່າຄືມາຫາບ່າວຕົ້ນນີ້ ບ່າວຍອດນີ້ຂັບລົດ ອັນນັ້ນເດ້ ຕອກໆມາເດ້ ບ້ານບ່າວຕົ້ນນະ ຍຸກໆ ຈັ່ງຊີ້ນະ. ແຕ່ພໍທີນີ້ມີຖະໜົນດີຈັກໜ້ອຍ ແລ້ວກໍເຮົາກໍຂັບໄປໄດ້ສະບາຍນະ. ອໍ ແຕ່ຖາມວ່າມັນຊິຢູ່ໄດ້ນານບໍ່? ບໍ່ຈັກຢູ່ວ່າຢູ່ໄດ້ບໍ່ນານ ເນາະ. ມັນອາດ ມັນລົດບັນທຸກ ລົດແກ່ຫີນຫຼາຍ ມັນນານບໍ່ນານກໍແລ້ວແຕ່ ກວ່າຈະເພິ່ນຈະສ້ອມໃຫ້ເຈົ້າອີກ ກໍເຈົ້າກໍຕ້ອງ ລູກເຈົ້າກໍຕ້ອງ ນັ້ນແຫຼະ ອາດຈະສ້າງຄອບຄົວ. ແຕ່ບ່າວຍອດຍັງໂຊກດີນະ ອັນນີ້ທາງມາທາງອຳເພີບໍ່? ທີ່ປູຢາງ ທາງເສັ້ນຫຼັກ ຫຼືທາງຖະໜົນໝາຍເລກ 13 ໃຕ້. ໂອ້ ແຕ່ຖາມວ່າບ້ານບ່າວຍອດພັດທະນາຂຶ້ນບໍ່? ຖະໜົນດິນແດງຄືເກົ່າ. ສະແດງວ່າຄືກັນຊັ້ນ ບ້ານ ຝຸ່ນຫຼາຍກວ່າເກົ່າ ພັດທະນາຂຶ້ນ ທີ່ບ້ານເຈົ້າພັດທະນາຂຶ້ນນະ. ແມ່ນ ແມ່ນ ຝຸ່ນຫຼາຍຂຶ້ນ ລົດບັນທຸກຫຼາຍຂຶ້ນ. ໂອ້ ດິນແດງຫຼາຍຂຶ້ນ ຝຸ່ນຫຼາຍຂຶ້ນ. ແມ່ນ ພັດທະນາຂຶ້ນກວ່າເກົ່າ. ຄົນເປັນໂລກອັນທາງເດີນຫາຍໃຈຫຼາຍຂຶ້ນ. ໄອ້ ພັດທະນາ ມັນກິນຝຸ່ນເດ້ເນາະ. ພັດທະນາຫຼາຍຂຶ້ນເດ້ ເຂົາເວົ້າວ່າພັດທະນາບ້ານບ່າວຍອດເປັນພັດທະນາ ມີບໍລິສັດເຂົ້າໄປເດ້ຜ່ານ. ແມ່ນແຫຼະ ຊາວບ້ານໄດ້ຫຍັງ? ເອົາຖາມແດ່ ຊາວບ້ານໄດ້ຫຍັງ? ຊາວບ້ານນະ ໄດ້ຂີ້ຝຸ່ນແຫຼະ ໄດ້ຂີ້ຝຸ່ນ ໄດ້ຂີ້ຝຸ່ນ ໄດ້ໂລກບໍ່? ໄດ້ໂລກເຂົ້າຄໍ ຂີ້ຝຸ່ນເຂົ້າຄໍ. ໂອ້ ຄືຖ້າຫາກວ່າມອງໃນມຸມແບບວ່າ ຄືເອົາທຳມະດາ ເອົາຕາມນັ້ນກໍອາດຈະມີວຽກງານເຮັດ ຄັນຄືເວົ້າໃນມຸມມອງ ວຽກງານມັນໄດ້ບໍ່? ມັນໄດ້ ມັນຄຸ້ມກັບການເສຍໄປບໍ່? ຖາມເດ້. ຖາມວ່າຄຸ້ມບໍ່? ອັນນີ້ກໍ ຄັນເວົ້າເລື່ອງໄອ້ຖະໜົນຫົນທາງນີ້ ມັນກັບຊີວິດເຮົາຫັ້ນນະ ເວລາເຮົາອອກມານະ ມັນກໍບໍ່ຢາກຄັກແຫຼະເນາະ. ແຕ່ປະຊາຊົນໄດ້ກິນຂີ້ຝຸ່ນ ໄດ້ກິນດິນແດງແບບ ຕາຍມື້ປີໜຶ່ງບໍ່ຮູ້ຈັກຄົນນະ ແບບວ່າໂລກທາງເດີນຫາຍໃຈນີ້. ແຕ່ວ່າເລື່ອງນັ້ນກໍອີກສ່ວນໜຶ່ງ ແຕ່ວ່າຖາມວ່າມັນມີດີ ດີກໍດີໜ້ອຍໜຶ່ງ ກໍໄຄກວ່າທີ່ອຶດໆຢາກໆນະ ຫຼັງຈາກມີມານະ. ເອົາ ສົມມຸດວ່າ ອັນມີກັບບໍ່ມີ ເຈົ້າຊິເອົາຕົວໃດ? ມີແບບໃດ? ມີໂຮງງານກັບບໍ່ມີໂຮງງານ. ມັນກໍ ເອົ້າ ຖາມວ່າຖ້າຫາກວ່າເຮັດຕາມມາດຕະຖານ ມັນກໍຢາກໃຫ້ມີຫັ້ນແຫຼະເນາະ. ບໍ່ໄດ້ ຄືປັດຈຸບັນນີ້ ໂຮງງານຫຍັງ? ໂຮງງານ ໂຮງງານຫີນເດ້. ໂອ້ ຫີນ ລະເບີດຫີນຫັ້ນນະ ລະເບີດຫີນນະ. ເດັກນ້ອຍ ສົມມຸດວ່າຄືລູກບ່າວຕົ້ນ ຄືນ້ອງເມສານີ້ນອນຢູ່ເນາະ ອາຍຸ 1 ເດືອນນີ້ ສຽງລະເບີດຫີນດັງຕຶມ ແຕ່ຜູ້ໃຫຍ່ຍັງຕົກໃຈແລ້ວ ເດັກນ້ອຍມັນຊິບໍ່ເປັນໂລກຫົວໃຈວາຍບໍ່? ຖາມນີ້. ແຕ່ຖ້າວ່າເລື່ອງແບບວ່າ ເລື່ອງແບບນີ້ຫັ້ນນະ ເຮົາກໍບໍ່ຢາກໃຫ້ມີທີ່ແບບວ່າເຮັດແລ້ວແບບວ່າບໍ່ໄດ້ມາດຕະຖານຫັ້ນນະ. ແຕ່ຖ້າຫາກວ່າມີໂຮງງານນີ້ກໍຢາກໃຫ້ມີຢູ່ ແຕ່ວ່າເຮັດດີໆນະ ຕົ້ນທາງກໍສ້າງໃຫ້ແດ່ ຄືຊີ້ນະ ແບບວ່າເຂົ້າໄປສ້ອມ ແບບວ່າມີ ເຖິງວ່າບໍ່ເຮັດທາງລາດຢາງ ກໍແບບວ່າຫົດນ້ຳຫົດຫຍັງຫັ້ນນະ ກໍເຮັດ ອັນນີ້ກໍຫົດນ້ຳຢູ່ເດ້ ອັນນີ້ກໍ ຫົດແລ້ວ ຫົດນ້ຳນີ້ ທາງຕັ້ງແຕ່ທາງເລກ 13 ໃຕ້ເຂົ້າຫາບ້ານບ່າວຍອດຈັກກິໂລ? ປະມານ 5 ໂລເນາະ. ປະມານ 5 ໂລຫາ ລົດສະແຕັກນ້ຳຄັນດຽວອະ ລາດຫົດ ອັນຫົດທາງ ແລ້ວຫົດເຄິ່ງດຽວ ຫົດທາງເຂົ້າໄປນະ ມັນຊິພໍຢູ່ບໍ່ເພື່ອນ? ບ່າວຕົ້ນເບິ່ງຄັກໆ ຖ້າບ່າວຕົ້ນບໍ່ເຫັນລົດນ້ຳນີ້ ບ່າວຕົ້ນວ່າຍ່ຽວງົວ ຍ່ຽວງົວ. ເຜີໆມັນສີດແຕ່ໃນໝູ່ບ້ານໜ້ອຍດຽວໜຶ່ງ ມັນສີດແຄ່ໃຫ້ພໍ່ບ້ານເຫັນຊື່ ໆ. ບໍລິສັດຫຍັງສຳປະທານ? ຈີນ ຫັ້ນນາ ບໍລິສັດຈີນ. ບໍ່ຮູ້ວ່າຈີນ ມັນເປັນຫຍັງ ບໍລິສັດບົດຫີນນະເນາະ. ຈີນ ຈີນ ຫີນເຂົາອະ. ຄືຈິງໆ ອະ ແບບນີ້ມັນຕ້ອງມີການສຳປະທານຢູ່ແລ້ວ ມັນຊິບໍ່ແມ່ນຂອງລັດຢູ່ແລ້ວເນາະ ເປັນການຂາຍ. ຢູ່ໃນແຂວງຄຳມ່ວນນີ້ມີທັງຈີນ ມີທັງໄທ ເພາະວ່າມີບໍລິສັດປູນຊີເມັນເນາະ. ປູນຊີເມັນນີ້ຄືວ່າຕອນຄ່ຳໆນີ້ເພິ່ນຊິໃສ່ລົດບັນທຸກນີ້ຈາກ ບໍ່ ແຂວງຄຳມ່ວນ ມາ ເຂົ້າມານະຄອນພະນົມ. ບໍ່ ມັນຊິມີໄອ້ລົດຫີນນະ ກໍມີຂອງຈີນຂອງໄທ ຄືຈິງ ແຕ່ຂອງໄທກໍຈະມີໄອ້ແກລາຊີນະ. ບໍ່ຈັກກໍໜ້າຈະສີຟ້າເນາະ ບໍ່ຈັກກໍຈຳບໍ່ໄດ້ແລ້ວ ແຕ່ວ່າມີບໍລິສັດໄທເພິ່ງມາເດ້. ແຕ່ບໍລິສັດປູນນີ້ມີຂອງໄທ. ບໍລິສັດປູນຢູ່ຕົງໜ້າເດ້. ກໍຂອງໄທ. ໄອ້ຕົງທາງໂຄ້ງບ້ານໄອ້ບ່າວຕົ້ນເດ້. ປູນນີ້ຊື່ຍີ່ຫໍ້ຫຍັງເພິ່ນ ຫຼືວ່າ SCG SCG. ໂອ້ SCG ຄືຂອງໄທ. ຂອງໄທ. ຄືວ່າຕອນຄ່ຳໆມານີ້ ຄືເຮົາເຫັນລົດ 10 ລໍ້ນະ ມັນຊິໄຕ່ສະພານຂຶ້ນໃນນີ້ເນາະ. ບ່າວຕົ້ນໄປຫາປາຢູ່ແມ່ນ້ຳໂຂງ ມັນຊິໄຕ່ສະພານຂຶ້ນມາ ແລ້ວກໍ ຄືສະພານນັ້ນນະຄອນພະນົມ ມັນຊິຂຶ້ນແບບນີ້ນະ. ອໍ ແມ່ນໆໆ ມັນຊິສູງທາງກາງນະ ສູງທາງກາງ ສູງທາງກາງ. ມັນຂຶ້ນຄືຫຍັງນີ້ ຄືວ່າບັນທຸກປູນ ບັນທຸກຊີເມັນນີ້ນະ ເຂົ້າມາຝັ່ງນະຄອນພະນົມ. ອໍ ຄືວ່າ ຄືໄປຜະລິດຢູ່ພຸ້ນກໍອາດຈະຕົ້ນທຶນຖືກນະ. ແມ່ນ. ແລ້ວກໍຄືວ່າຊີເມັນນີ້ຄືເອົາຫີນເຂົາເນາະເຮັດເນາະ ບົດ ຫີນບົດ ບົດຫີນເນາະ. ແມ່ນ. ແລ້ວກໍໃສ່ສູດເຄມີມາໃສ່. ແມ່ນ ແມ່ນ ຄືວ່າຄົນບັນທຸກມາຫຼາຍນະ. ແຕ່ວ່າມັນ ຢູ່ແຂວງຄຳມ່ວນນີ້ຄືເປັນບໍລິສັດທີ່ມີລົດບັນທຸກຫຼາຍທີ່ສຸດ. ໂອ້ ຢ້ານນະ ຂີ່ລົດໄປນຳທາງນີ້ຢ້ານນະ ຢ້ານເດ້. ໄອ້ໄປຖ່າຍຄອນເທັນນຳກັນບ່າວຕົ້ນ ລົດບັນທຸກ ບ່າວຕົ້ນຢາກໂດນລົດ. ມັນບໍ່ໄດ້ເປັນລະບົບລະບຽບແບບຢູ່ກຸງເທບໃດ ຖະໜົນສອງເລນເນາະ. ເອີ ຖະໜົນສອງເລນ ເລນ ສວນກັນ ເອີ ສວນກັນ ບໍ່ແມ່ນຊິມີຖະໜົນສີ່ເລນໃດ ຖະໜົນສອງເລນ ສວນກັນໄປສວນກັນມາ ຄືເປັນຕາຢ້ານນະ. ວ່າຖ້າບ່າວຕົ້ນແບບວ່າໄປນັ້ນ ບ່າວຕົ້ນຢາກຍ່າງເອົາດີກວ່າ ຢ້ານ. ນຳເພິ່ນ ສະຫວັນນະເຂດບ້ານເຮົາ ຫຼັງຈາກບໍ່ຫີນກາວເບິດແລ້ວກະ ໃຄໄດ້ລົດບັນທຸກເດ້ເພິ່ນເດ. ຄືສະຫວັນນະເຂດບ້ານ ບໍ່ໂຫດສ່ຳຕອນນັ້ນນະ ຕອນນັ້ນກໍບໍ່ທຳມະດານະ. ບໍ່ຫີນກາວກໍຄືແບບ ມັນເບິດແລ້ວເດ້. ແມ່ນໆ. ບໍ່ຫີນກາວນັ້ນເບິດແລ້ວ ແບບເຂົາຫວຽດເອົາໄປເບິດ ບໍ່ແມ່ນຂອງຈີນໃດ ຂອງຫວຽດເດ້ ອັນໃດຫີນກາວໃດ ຫວຽດສຳປະທານເອົາໄປຈົນເບິດແລ້ວນະ. ຄືນັບຕັ້ງແຕ່ເຊບັ້ງໄຟຂຶ້ນມາແຂວງຄຳມ່ວນ ລົດບັນທຸກຫຼາຍສຸດ. ອໍ ເພາະວ່າແຖວນັ້ນມັນເຂົາຫີນປູນຫຼາຍເດ້ເນາະເພິ່ນເນາະ. ຈັກ ບໍລິສັດຈີນກໍຫຼາຍ ບໍ່ແມ່ນແຕ່ວ່າເຂົາຫີນປູນ ຫີນເຂົາເອົາເບິດນະ ຫີນຫຍັງກະ ເອີ ບໍ່ວ່າແຕ່ຫີນປູນນະ ເບິດ. ເອົາ ເຂົາສຳປະທານແລ້ວເດ້. ເອີ ເຂົາສຳປະທານ ເພິ່ນສຳປະທານ ຄືກ່ອນທີ່ເຂົາຈະສຳປະທານ ເຂົາສຳຫຼວດກ່ອນວ່າມັນຈະຄຸ້ມຄ່າບໍ່ໃນການທີ່ເຂົາຈະຊື້ຂອງພວກນີ້ໄປ ແລ້ວເຂົາເອົາໄປຜະລິດຫຍັງກໍແລ້ວແຕ່ເນາະ. ແມ່ນ. ເຂົາສຳປະທານ ເຂົາສຳຫຼວດແລ້ວ ເຂົາກໍຕ້ອງເອົາຂອງເຂົາແຫຼະ. ແຕ່ກໍຄືເວົ້າຫັ້ນແຫຼະເນາະ ກໍຄືຖາມວ່າໂທດເຂົາຝ່າຍດຽວກໍບໍ່ໄດ້. ເອົາ ມັນໂທດເຂົາບໍ່ໄດ້ຢູ່ແລ້ວ ເພາະວ່າຫຍັງ ຄືແບບວ່າເຂົາມານີ້ນະ ໄອ້ເລື່ອງຖະໜົນຫົນທາງໃນໝູ່ບ້ານຫັ້ນນະເນາະ ບາງເທື່ອໄປ ເອີຍ ທາງນີ້ເພໄດ້ພັງເດີ ເຂົາສ້ອມໃຫ້ຊີ້ນະ. ບາງເທື່ອອາດຈະມີບຸກຄົນທີ່ແບບວ່າ ໃນບ້ານບໍ່ ແບບວ່າແນວຊີ້ນະ ຜູ້ໃຫຍ່ບ້ານບໍ່ ເປັນເຂົ້າໄປເຈລະຈາ ແບບວ່າ ອືດເນາະ. ເອີ ເອົາແບງພັນແທງເລີຍ. ເອີ ຄືບ່າວຕົ້ນວ່າ ເອົາແບບວ່າ ເອົາແບງພັນແທງເລີຍອະ ແທງຈຶບ. ຄືເຫັນຜູ້ໃຫຍ່ບ້ານຫຼາຍຄົນແບບວ່າ ມາບັດນີ້ ຜູ້ນີ້ໄປ ຜູ້ນີ້ກໍຢຸດຈຶກ ແທງຈຶກ ບັດນີ້ນະ. ເອີ ຄືວ່າເຂົາສຳປະທານແບບວ່າ ສຳປະທານເຂົາລູກໜຶ່ງອະ ເຂົາເອົາແບງພັນແທງພໍ່ໃຫຍ່ບ້ານນະ ສອງໃບເທົ່ານັ້ນ ຢູ່ແລ້ວ ພໍແຫຼະ. ມັນຄຸ້ມແຫຼະບໍ່ ຖາມນະ ຄືເຮົາຫາເອົາກໍໄດ້ນະ 2,000 ບາດນີ້ເນາະ. ຄືຄັນວ່າເຂົາຈະສຳປະທານນີ້ ຖ້າວ່າບ່າວຕົ້ນເປັນຜູ້ໃຫຍ່ບ້ານນະ ບ່າວຕົ້ນຊິລອງເວົ້າລອງເບິ່ງວ່າ ໃຫ້ເຮັດເສັ້ນທາງເສັ້ນນີ້ໃຫ້ຂ້ອຍ ເຈົ້າສຳປະທານເລີຍ. ຖ້າເຈົ້າເຮັດດີ ລົດບັນທຸກເຈົ້າແລ່ນຜ່ານ ມັນກໍຊິບໍ່ມີຝຸ່ນ ປະຊາຊົນບ້ານຂ້ອຍກໍແບບວ່າ ທາງເດີນຫາຍໃຈກໍຊິສະດວກສະບາຍ. ອັນນີ້ໃບຕອງຈົນແດງເພື່ອນ. ມັນແນວນີ້ເດ້ເພື່ອນ ໃບຕອງຈົນແດງ. ການສຳປະທານນີ້ ຄືປະຊາຊົນນີ້ຖາມວ່າມີສິດປະທັກທ້ວງນະ ແຕ່ວ່າເຂົາເລີ່ມຈາກສຳປະທານຈາກພາກລັດແລ້ວແຫຼະ ທີ່ເຂົາຊື້ ນັ້ນໝາຍຄວາມວ່າບາງຢ່າງນະ ຂໍ້ກຳນົດ ຂໍ້ຕົກລົງເຂົາມີນະ ຈາກພາກລັດເຂົາມີນະ. ສົມມຸດວ່າເຈົ້າຕ້ອງເຮັດແບບນີ້ແບບນີ້ໃຫ້ຊຸມຊົນນີ້ ເຈົ້າຕ້ອງປ້ອງກັນຝຸ່ນແບບນີ້ແບບນີ້ນີ້ ອັນນັ້ນຖ້າເກີດເຈົ້າຜິດກົດນີ້ ຊາວບ້ານສາມາດປະທ້ວງໄດ້ ຖ້າຜູ້ໃຫຍ່ບ້ານເຂັ້ມແຂງ ເຂັ້ມແຂງໃນກໍລະນີວ່າ ແນວວ່າແຫຼະ ເຈົ້າເຮັດທາງອັນນີ້ໃຫ້ຂ້ອຍ ສົມມຸດນະ ແນວຕົວວ່າເຮັດທາງເສັ້ນນີ້ໃຫ້ຂ້ອຍ ຂ້ອຍຊິບໍ່ປະທ້ວງ ບໍ່ທັກທ້ວງເຈົ້າ. ທີນີ້ ເຮີ້ຍ ງົບມັນຫຼາຍ ໃຫ້ໂຕໄປ 5,000 ຈົບເພື່ອນ. ກໍແມ່ນແທ້ໆ ວ່າ ຄືວ່າສຳປະທານຈາກພາກລັດບໍ່? ແມ່ນ. ບໍ່ຮູ້ໄດ້ວ່າພາກລັດແບບໃດ? ລັດນີ້ຄືອີຫຍັງອະ? ຄືມັນກໍ ມັນລັດວິສາຫະກິດກ່ຽວກັບລາວຫັ້ນແຫຼະນະ ກ່ຽວກັບ ແລະ ລັດໃນຊອຍບໍ່? ລັດໃນໃສ? ບໍ່ ຢ້ານວ່າລັດຢູ່ທາງເຂົ້າບ້ານ ລັດຢູ່ໃນແຂວງ ຫຼືວ່າລັດຢູ່ໃນຈັງຫວັດ ຫຼືວ່ານາຍອຳເພີ ຫຼືວ່ານາຍຈັງຫວັດ ນີ້ໃດ ມັນກໍລັດຕ່າງກັນໃດ. ຄັນລັດລະດັບປະເທດ ມັນກໍຊິເປັນໂຄງການແບບໜຶ່ງໃດ. ບໍ່ ຄືໂຄງການແບບວ່າບໍ່ຄຳເຊໂປນນີ້ກໍຄື ອັນນີ້ລັດແທ້ໆ. ແມ່ນ ແມ່ນ. ເຂົ້າໃຈບໍ່? ຄືລັດແທ້ໆ ຖ້າວ່າບໍລິສັດນ້ຳຕານເນາະ ສະຫວັນນະເຂດ ອັນນີ້ຄືບໍ່ແມ່ນຂອງອັນນັ້ນນະ ເຮົາວ່າບໍ່ແມ່ນຂອງລະດັບປະເທດນະ. ບໍ່ແມ່ນ ຄືລະດັບຂອງແຂວງເຮົາ. ແມ່ນໆ. ຄືສຳປະທານກັບເຈົ້າແຂວງ. ມັນຊິເປັນແບບນັ້ນເພື່ອນ. ເອີ ເຈົ້າວ່າແນວນັ້ນບໍ່ຈັກເນາະ ແບບຂອງສຳປະທານເນາະ ຢ່າງທີ່ວ່າ ສ່ວນມາກອະ ເຮົາບໍ່ຮູ້ກັນວ່າໃນຂອບເຂດຂອງແຕ່ລະແຂວງນີ້ ໃຜເປັນຜູ້ມອບ ໃຜເປັນຜູ້ມີອຳນາດເນາະ ຫຼືວ່າຈະຕ້ອງຂຶ້ນກັບພາກລັດທັງເບິດ ຫຼືວ່າເຈົ້າແຂວງເປັນຜູ້ອະນຸມັດ ແລະ ເຮົາກໍບໍ່ຮູ້ອີກນະ ໃນສັນຍາຂອງການສຳປະທານນີ້ ມັນມີລະບຸຂໍ້ໃດແດ່ ໃນກຳນົດ ໃນຂໍ້ໆ ແມ່ນບໍ່ ບ່າວຍອດ? ເຮົາກໍບໍ່ຮູ້ເດ້ບັດນີ້ ພໍເຂົາເຮັດປຶບແລ້ວ ຖາມວ່າເຮົາໂທດເຂົາໄດ້ບໍ່? ໂທດຄົນທີ່ເອົາດິນເອົາຫຍັງມາເຮັດໃຫ້ເລາະເທາະນະ ມັນໂທດໄດ້ນະ ຖ້າເຮົາຮູ້ຂໍ້ ເຂົາເອີ້ນຫຍັງ ຂໍ້ກຳນົດ ຂໍ້ກົດໝາຍທີ່ຕົກລົງກັນນະ ຂໍ້ຕົກລົງຂອງກັນນະ ລະຫວ່າງກັນນະ. ທ່ານກໍບອກວ່າບ້ານເຮົາກໍບົດບັນທຶກວ່າຊັ້ນນະ. ບົດບັນທຶກ ຖ້າເຮົາຮູ້ເດ້ ພໍເຮົາບໍ່ຮູ້ປຶບນີ້ ເຮົາກໍຊິບໍ່ສາມາດທີ່ຈະເວົ້າຫຍັງໄດ້ ແລະ ຖ້າຮູ້ແລ້ວ ເຂົາເອົາເງິນຍິງຜູ້ໃຫຍ່ບ້ານແລ້ວ ໃນເບື້ອງຕົ້ນວ່າ ເອົາຍິງຜູ້ໃຫຍ່ບ້ານແລ້ວ ເອົາຍິງຜູ້ຕົວແທນອຳນາດການປົກຄອງແບບນີ້ນະ ຢູ່ໝົດເລີຍ ເຮັດແນວໃດບັດນີ້ ໄທບ້ານກິນຝຸ່ນນະ ແມ່ນບໍ່? ແລະ ເຮົາບໍ່ຮູ້ອີກວ່າເງິນທີ່ເຂົາມາສຳປະທານນັ້ນ ມັນເຂົ້າສ່ວນໃດຂອງລັດ ປະຊາຊົນໄດ້ສິດຫຍັງແດ່ ຫຼືວ່າໄດ້ແຕ່ກິນຝຸ່ນຢ່າງດຽວ ບໍ່ມີສິດປົກປ້ອງຕົວເອງເລີຍ ຊ່ຳນີ້ບໍ່ຫັ້ນນະ? ຖ້າຫາກວ່ານັ້ນ ສາເຫດກະ ໄດ້ແຕ່ເຈົ້າຂອງ ເຈົ້າຂອງອະ ເຈົ້າຂອງທີ່ອະ. ຄືຊາຍແດນເນາະ ຄືວ່າບົນພູເຂົານີ້ນະ ພູເຂົານະ ຄືມັນກໍຈະມີບຸກຄົນຢູ່ແລ້ວ ທີ່ຂອງໃຜເນາະ. ແມ່ນ ທີ່ສ່ວນບຸກຄົນຂອງໃຜ. ແມ່ນ ກໍຈະໄດ້ແຕ່ແຄ່ນັ້ນ ຊົດເຊີຍພວກນັ້ນ. ແມ່ນໆ ຈັກໜ້ອຍຈັກຫຼາຍບໍ່ຈັກອີກ. ແມ່ນ ກໍຈັກໜ້ອຍຈັກຫຼາຍບໍ່ຮູ້ ແຕ່ວ່າຕ້ອງໄດ້ອະ ຄົນທີ່ຢູ່ໃນ ທີ່ແບບວ່າຄອບຄອງກຳມະສິດທີ່ດິນຕົງນີ້ນະ ກໍຈະໄດ້ແຄ່ສ່ວນນັ້ນ ແລ້ວກໍສ່ວນບ້ານກໍຈະໄດ້ອີກສ່ວນໜຶ່ງ ເຂົ້າແຕ່ລະປີ ແຕ່ລະປີນະ. ບ້ານນີ້ມັນໄດ້ແນ່ນອນລະ ຄືຢູ່ບ້ານໃດ ພື້ນທີ່ເຂດບ້ານໃດກໍຕ້ອງໄດ້ຢູ່ແລ້ວ. ຂ້ອຍຕົງນີ້ຍອມຮັບວ່າຂ້ອຍບໍ່ມີຄວາມຮູ້ເລີຍນະ ບໍ່ມີຄວາມຮູ້ ບໍ່ມີຂໍ້ມູນໃດທັງສິ້ນ ເພາະວ່າແຖວບ້ານຂ້ອຍມັນບໍ່ມີ ເຂົາເອີ້ນຫຍັງ ບໍ່ມີພູເຂົາບໍ່? ນັ້ນແຫຼະ ບໍ່ມີຊັບພະຍາກອນທາງດ້ານທຳມະຊາດທີ່ໃຫ້ເຂົາມາກອບໂກຍນະ ພວກນາຍທຶນມາກອບໂກຍ ຫຼືວ່ານາຍທຶນມາລົງທຶນນະ ໃຊ້ຄຳນີ້ໄປ ໃຊ້ຄຳວ່າກອບໂກຍດູອາດຈະດູແບບວ່າແຮງ ແຕ່ວ່າສິ່ງໜຶ່ງທີ່ບ່າວແຈັບໄດ້ເຫັນພໍມີແດ່ກໍຄືເລື່ອງຕົ້ນວິກ ຫຼືຕົ້ນຢູຄາລິບຕັດອະ ທີ່ ໂອ້ຍ ຫຼາຍ ບ້ານບ່າວຍອດກໍຫຼາຍ ທີ່ເຂົາມາສຳປະທານພື້ນທີ່ ອິນເດຍມາສຳປະທານພື້ນທີ່ໃນການປູກເນາະ. ປະເທດໃດມາສຳປະທານ? ອິນເດຍ ແຖວບ້ານຂ້ອຍ ອິນເດຍ. ອໍ ສຳປະທານ ຄືເຂົາສຳປະທານຈາກແຂວງ ຈາກເມືອງເດ້ ສຳປະທານຈາກເມືອງນະ ບ້ານຂ້ອຍ. ເພາະວ່າຫຍັງ? ສາມໝູ່ບ້ານ ສາມໝູ່ບ້ານຂ້ອຍບໍ່ຍອມ ບໍ່ຍອມໃຫ້ລົດມາດຸດແລ້ວປູກຕົ້ນຢູຄາ ບໍ່ຍອມ. ມີສາມໝູ່ບ້ານຂ້ອຍເທົ່ານັ້ນທີ່ບໍ່ມີຕົ້ນອັນນີ້ ບໍ່ຍອມເລີຍ. ຂ້ອຍໃຫຍ່ບ້ານ ພວກແນວໂຮມ ບ້ານເຮົາເອີ້ນເນາະ ພວກແນວໂຮມບ້ານຫຍັງນີ້ຕ່າງໆນີ້ ບໍ່ຍອມເລີຍ ຈົນແບບເມືອງນີ້ຮ້າຍ ຄຽດໃຫ້ເນາະ ແຕ່ແນວໃດກໍບໍ່ຍອມ ສຸດທ້າຍບໍ່ໄດ້ເດ້ ເຂົາກໍບໍ່ໄດ້ເດ້. ເພາະວ່າມັນກໍຂຶ້ນກັບເຮົານີ້ແຫຼະ ຂຶ້ນກັບຄວາມເຂັ້ມແຂງສ່ວນຫຼາຍນະ. ເອົ້າ ຄືຜູ້ໃຫຍ່ບ້ານເຂົາກໍເຫັນດີເຫັນງາມນຳກັບລູກບ້ານເດ້. ຖ້າສົມມຸດວ່າແທງຈຶກໄປ 10,000 ຖ້າຈະເອົາແມ່ເຈົ້າ ຖ້າສົມມຸດລູກບ້ານມາເວົ້າໃຫ້ເຈົ້ານີ້ ຖ້າແທງຈຶກ 10,000 ເຈົ້າເອົານີ້ ສົມມຸດເຈົ້າມິບໄປນີ້ກັບໄອ້ທີມງານເຈົ້ານີ້ ຂ້ອຍກໍຫຼິ້ນເຈົ້າໂລດບາດ ຂ້ອຍທັງໝູ່ບ້ານເອົາແມ່ເຈົ້າ ບໍ່ກ້າເດ້ບາດນີ້ຫັ້ນນະ. ຄືເວົ້າ ຖາມວ່າເຂົາແທງຈຶກບໍ່ ເຂົາແທງຢູ່ແລ້ວ ແຕ່ມັນບໍ່ສາມາດແທງໄຫວຫັ້ນນະ. ມັນຕ້ອງໄດ້ແທງສູ່ຄົນ ມັນຕ້ອງແທງສູ່ຄົນໝົດບ້ານ ບາດນີ້ມັນເລີຍແທງ ອໍ ບໍ່ເຈັບດີ ຄຽດເຂົາບໍ່ແທງບໍ່ ຫຼືວ່າ ຄືມັນກໍຈະຕ້ອງຄຽດແຫຼະເນາະຫັ້ນນະ ເພາະຫຼາຍຄົນມາເວົ້າໃຫ້ຜູ້ໃຫຍ່ບ້ານເດ້. ຄັນເຂົາແທງຈຶກມາ 10,000 ນີ້ ເຈົ້າແຈກກັນໝົດບ້ານນັ້ນ ບໍ່ຄຸ້ມເນາະ ຂ້ອຍບໍ່ຍອມ ເອົາແມ່ ແທງມາໝົດນີ້ ແທງມາໝົດທັງບ້ານນີ້. ເອົາ ບໍ່ເຈັບກໍແທງ ໄຫວບໍ່ລະ ໄຫວບໍ່ລະ ທັງຄົນທັງບ້ານຈັກຄົນ ເຈົ້າວ່າ ຄືບໍ່ໄຫວ ບາດນີ້ເລີຍປະ ເມືອງຈົນຄຽດດອກ ມີຫຍັງເພິ່ນບໍ່ຂຶ້ນມາຊ່ອຍຊ່ວງນັ້ນເດ້ ມີຫຍັງອະ ເປີດໂຮງຮອກໂຮງຮຽນ ເປີດໄອ້ງະ ຫຍັງ ບ້ານເຮົາສົມມຸດສ້າງວັດແລ້ວ ເປີດງານກໍບໍ່ມາ ສ້າງໂຮງຮຽນແລ້ວ ເປີດງານກໍບໍ່ມາ ຄືເຂົາຄຽດເດ້ ເພາະວ່າເຂົາສຳປະທານນີ້ມັນບໍ່ໄດ້ເຂົ້າເຮົາເນາະ ທາງເມືອງເຂົາອາດຊິໄດ້ ທີນີ້ມັນຊິໄປໃສແດ່ ເຮົາບໍ່ຈັກນຳນະ ບໍ່ຈັກນຳນະເນາະ ແຕ່ວ່າມັນອາດຈະມີໃນສ່ວນຂອງທີ່ເຂົາຮູ້ເຂົາເຫັນ ເຮົາກໍບໍ່ຮູ້ຈັກດອກ ແຕ່ວ່າເຮົາຫາບໍ່ຍອມອະ ມັນກໍໄດ້ແບບນັ້ນຫັ້ນນະ. ແຕ່ອັນນີ້ຄືກັນແຫຼະ ຖ້າບ້ານເຂັ້ມແຂງ ແທງຈຶກມັນ 3,000 ບໍ່ຍອມ ແທງຈຶກມາ 5,000 ແທງ 10,000 ບໍ່ຍອມ ເຂົາກໍຕ້ອງມີວິທີແຫຼະທີ່ຈັດການຝຸ່ນເຫຼົ່ານັ້ນນະ ເພາະວ່ານະເພື່ອນ ໃນປະເທດໄທເຮົາໄປກັບບັກໂບ້ ເຮົາເຫັນ ບອກເຂົາເຈົ້າໂມ້ຫີນ ເຂົາເຈົ້າເຫັນ ສ່ວນມາກບໍ່ໄດ້ຢູ່ໃນຊຸມຊົນ ບໍ່ໄດ້ຢູ່ໃກ້ຊຸມຊົນໃດເພື່ອນ. ກໍແນ່ນອນຢູ່ແລ້ວ ຢູ່ໃກ້ຊຸມຊົນມັນກະທົບຕໍ່ນະເຂົາອະ. ສັງເກດເບິ່ງໃນໝູ່ບ້ານນີ້ນະ ໄດ້ຍິນບໍ່ສຽງເຂົາເປີດເພງນີ້ນະ ນີ້ໃນໝູ່ບ້ານນີ້ ອັນນີ້ຄືສຽງລະເບີດຫີນຕຶ້ມໆຢູ່ແບບນັ້ນ ແບບລົດບັນທຸກກໍວ່າຍ່າງເດັກນ້ອຍຫົວຈົນແດງໝົດ ໃກ້ໂຮງຮຽນອັດຢູ່ນີ້ນີ້. ຢູ່ປະເທດໄທນີ້ ເຂົາມີມາດຕະການອີກ ເຮົາໄປສຸພັນກັບບ່າວໂບ້ ມັນກໍມີຄືກັນ ໄອ້ບ່ອນລົງບົດຫີນໂມ້ປູນນະ ເພາະວ່າມັນກໍຊິຂາວເດ້ຕາມທາງນະ ແຕ່ເຂົາສີດເປັນສີດນະ ເຂົາບໍ່ແມ່ນແນວຊິໄປ ໂອ້ຍ ແນ່ນອນຢູ່ແລ້ວ ຍ່ຽວງົວໃນຕົວເວົ້າໄດ໋. ສົມມຸດວ່າ ຖ້າວ່າມັນເປັນຝຸ່ນເປັນຫຍັງເນາະ ບໍ່ສີດບໍ່ຫຍັງ ແບບວ່າປະຊາຊົນຮ້ອງຮຽນ ມັນກໍຢູ່ບໍ່ໄດ້ອະ. ອັນນັ້ນເຂົາບໍ່ໄດ້ຢູ່ໃກ້ນະເພື່ອນ ຫ່າງເປັນ 10 ກິໂລນະ ຫ່າງຈາກໝູ່ບ້ານໄປ 10 ກິໂລນະ. ແລ້ວກໍອີກຈຸດໜຶ່ງ ເຮົາໄປໃສກັບບ່າວໂບ້ນະ ກໍເຫັນອີກນະ ແຕ່ວ່າມີແຕ່ໃກ້ໝູ່ບ້ານ ຢູ່ໄປລົບບຸລີບໍ່ ຫຼືສະລະບຸລີນະກັບບ່າວໂບ້ ໃກ້ອີ່ຫຼີເພື່ອນ ແບບໃກ້ອີ່ຫຼີລອງກັບໝູ່ບ້ານນີ້ ທາງເຂົ້າໝູ່ບ້ານແມ່ນຫຍັງຈົນຂາວເບິດ. ໂອ້ ຂາວ ບາງຄົນກໍຂາວແດງ ຂີ້ຝຸ່ນຢູ່ທາງເຂົ້າບ້ານນາກອກ ເຈົ້າເຄີຍເຫັນບ້ານນາກອກບໍ່? ທາງເຂົ້າບ້ານນາກອກນະ ຄວາມໜາຂອງຝຸ່ນຕິດໃບຕອງນະພີ່ ເກາະໃບຕອງ ຄວາມໜາຂອງຝຸ່ນນະ. ໂອ້ຍ ຄົນມັນຊິບໍ່ເປັນໂລກໄດ້ຈັ່ງໃດເພິ່ນ ໂລກທາງເດີນຫົວໃຈນີ້ ເຮົາຢາກໃຫ້ເບິ່ງເລະເປັນເລະ ຄືທາງຄວາຍນີ້ ຄືບໍ່ແມ່ນທາງຄົນ ທາງຄວາຍເລີຍ. ທາງຄວາຍຕັ້ງແຕ່ສະໄໝຕັ້ງແຕ່ 30 ປີທີ່ແລ້ວ ທາງຄວາຍອະເລະເປັນເລະ. ເຂົາເຮັດມາຈັກປີແລ້ວເພື່ອນ? ກໍໜ້າຊິຫຼາຍປີເດ້ນະ. ແຕ່ວ່າຖະໜົນຫົນທາງນີ້ຍັງບໍ່ເກີດຂຶ້ນບໍ່ ບ່າວຍອດ? ທາງດີທາງດຳທາງຫຍັງນີ້ ໃນເສັ້ນນັ້ນນະ ບໍ່ເຄີຍເກີດ. ມີແຕ່ຫຼຸບລົງ. ໂອ້ຍ ນີ້ແຫຼະຄືຄວາມບໍ່ເຂັ້ມແຂງຂອງ ພໍ່ໃຫຍ່ບ້ານເນາະ ຫຼືວ່າຄືພໍ່ບ້ານເນາະ ຄືພໍ່ໃຫຍ່ບ້ານນີ້ ບ້ານເມຍເຮົານີ້ເນາະ ຄືວ່າເຂົາຊິສຳປະທານແບບວ່າ ຄືເຮົາຖ່າຍລົງນະ ປີທີ່ແລ້ວ ເຮົາເມືອບ້ານປີທີ່ແລ້ວນີ້ ຄືວ່າຢູ່ອ້ອມຂ້າງເປັນເຂົາໝົດ ເປັນເຂົາ ແຕ່ຕົງກາງມັນເປັນຄືອ່າງນີ້ ມັນເປັນລານຫຍ້າແປນ ຖືວ່າງາມສຸດຍອດນະຢູ່ຫັ້ນນະ. ບໍ່ ເຂົາຍັງມາສຳປະທານ ຈີນຍັງມາສຳປະທານເຮັດບ່ອນລ້ຽງງົວ. ໂອ້ ເຮັດບ່ອນລ້ຽງງົວ ແລ້ວບັດນີ້ແຫຼະ ຈີນມາຖາມວ່າ ດິນບລັອກທີ່ອັນຢູ່ໃນບ້ານເມຍເຮົານະ ເຂົາຢາກກໍ່ກຳແພງວັດນະ ບໍ່ພໍຈັກກ້ອນ ເຂົາຊິຊື້ໃຫ້ ເພື່ອຊິສຳປະທານໝ່ອງນັ້ນນະ. ຕ້ອງມາລໍ້ ເອົາກ້ວຍມາລໍ້ລິງ. ດິນບລັອກບໍ່ພໍຈັກກ້ອນເທົ່ານັ້ນໃດ ເຮົາຊື້ໃຫ້ກໍໄດ້ ດິນບລັອກນະ ເຮົາວ່າ ຄັນຢາກເອົາອັນນີ້ໄປນີ້ ເອົາເປັນຂອງອື່ນ ເຮົາຊື້ໃຫ້ກໍໄດ້ ເຈົ້າຢາກເອົາເທົ່າໃດພັນກ້ອນ ຂ້ອຍກໍຊື້ໃຫ້ໄດ້ ຄັນຢາກເອົາໝ່ອງນີ້ໄປ ຄືວ່າໂຄງການແບບຢາກມາລ້ຽງງົວນະ. ໄດ້ບໍ່ສະຫຼຸບ? ກໍບໍ່ຮູ້ແຫຼະ ເຮົາບອກວ່າ ພໍ່ເຖົ້າວ່າ ເຈົ້າຊິເອົາໄດ້ແຄ່ສ່ຳນີ້ບໍ່? ພໍ່ເຖົ້າ ພໍ່ລ່າມເຮົາວ່າ ດິນບລັອກເຂົາຊື້ໃຫ້ເຈົ້າ 400-500 ເຈົ້າຊິເອົາທີ່ນີ້ໃຫ້ເຂົາສຳປະທານ. ມັນໂພດເດ້ເພິ່ນເນາະ. ເອົາທີ່ໃຫ້ເຂົານີ້ສຳປະທານ. ຕ້ອງດູຄວາມຄືບໜ້າເນາະ. ສະແດງວ່າເຂົາເອົາກ້ວຍລໍ້ລິງເລັກໆນ້ອຍໆກໍໄດ້ນະ ບໍ່ໄດ້ວ່າໃບພັນເລີຍໄດ໋ ເບົາຍອດ. ບໍ່ ມັນເປັນແບບນີ້ ຄືໜ້າທີ່ຕົງນັ້ນມັນໜ້າຈະເປັນພື້ນທີ່ ຂອງໃຜເອົາ? ມັນລວມໆອະ ມັນຕິດກະ ລວມແບບໃດເອົາ? ບ້ານເບົາຍອດອີກເດ້. ລວມກັບ ຕ້ອງພ້ອມກັນຕິລະ ລວມກັນ. ອ້າວ ກໍບໍ່ໄດ້ຮູ້ເນາະ. ຫັ້ນ ມັນໃຊ້ສຳປະທານ ບໍ່ຮູ້ນະ. ສຳປະທານກໍ ມີຫຍັງກໍມີແຕ່ເຂົາສຳປະທານ ມີຫຍັງກໍສຳປະທານໝົດ ອັນໃດກໍເຂົາໄປສຳປະທານໝົດ. ເຮົາກໍສຳປະທານນະ ສະໜາເຈົ້າໄປຍັງຈະຍອດ ໄດ້ບໍ່? ນາເຈົ້າຂ້ອຍສຳປະທານນີ້ ໄດ້ແມ່ ຂ້ອຍສຳປະທານບໍ່ຫຼາຍດອກ 5 ປີ. ມີຫຍັງມີແຕ່ເຂົາສຳປະທານ ສຳປະທານໝົດ ມີແຕ່ອີ່ຫຍັງ ເປັນຫຍັງຄືບໍ່ປ່ອຍໃຫ້ຄົນລາວເຮົາເຮັດນີ້? ລ້ຽງງົວເຂົາເຮັດໄດ້ ແຄ່ນັ້ນແບບສອນວິຊາໃຫ້ເຂົາ ເນາະ. ເພາະວ່າແຖວທ່າແຂກນະເພື່ອນ ເຮົາວ່ານະ ເປັນເມືອງທີ່ ຄັນເຮົາເປັນພໍ່ບ້ານນີ້ ຄັນເຮົາໃຫ້ສິດເຮົາເຕັມທີ່ນີ້ ເຮົາຊິສ້າງຣີສອດຢູ່ຫັ້ນນະ. ສ້າງຣີສອດປະຈຳໝູ່ບ້ານ ໃຫ້ຄົນມາພັກ ໃຫ້ຄົນມາພັກ ມັນງາມອີ່ຫຼີເພື່ອນເອີຍ. ມັນງາມສຸດຍອດເລີຍອະ ມັນເປັນລານຫຍ້າ ແລ້ວກໍພູອ້ອມຮອບເລີຍ. ປ້າ ເຂົ້າໄປຄືສະໜາມຟຸດບອນນະ ງ່າຍໆ ເບິ່ງສະໜາມຟຸດບອນນະກໍຮູ້. ເອົາງ່າຍວ່າ ຖ້າເກີດວ່າຄົນມີໄອເດຍເໝືອນປະເທດໄທນີ້ ສະແດງວ່າຈະເລີນເນາະ ແຖວນັ້ນເພິ່ນເນາະ ສະແດງວ່າ ຄັນເຮົາເປັນພໍ່ບ້ານ ໃຫ້ສິດເຮົາເຕັມທີ່ ເຮົາຊິສ້າງຣີສອດ ຣີສອດປະຈຳໝູ່ບ້ານ ຫຍັງວະ. ເຮົາກໍປະກາດເນາະ ເຮົາປະກາດຍິງພົງຍິງເພດໃຫ້ເຂົາມາພັກຢູ່ນີ້ ເຮົາກໍຈ້າງແບບວ່າເຈົ້າໜ້າທີ່ເວນຍາມຍາມກາງຄືນ ກໍເອົາເງິນເຂົ້າບ້ານ. ຄວາມຄິດເຮົາໃດ໋ ອັນນີ້ໄປໃຫ້ເຂົາມາລ້ຽງງົວ ເຮົາຊິໄດ້ຫຍັງ? ຂີ້ງົວຍັງບໍ່ໄດ້. ຂ້ອຍຊື້ດິນບລັອກໃຫ້ 400-500 ໜຶ່ງ. ເອົາ ໂອ້ຍ ໂອ້ໂຫ ຄັນຍອມປານນັ້ນ ເຮົາກໍຍອມແຫຼະ ປະຊາຊົນນະ ຫົວຈົນແດງ ປະຊາຊົນຄວາມທຸກຄວາມຍາກນະ. ຫາກິນຫອຍ ຫາກິນກະປູຢູ່ ໂອ້ຍ ໂອ້ຍເນາະ ກໍຄືອັນນີ້ບໍ່ທີ່ການປ່ຽນແປງ ບໍ່ຍອດ? ແມ່ນ ໆ ອັນນີ້ຄືການປ່ຽນແປງເນາະ. ແມ່ນໆ ໂອ້ ມັນເໝືອນເປັນການ ເຂົາເອີ້ນຫຍັງ ແປປ່ຽນນະ ມັນບໍ່ແມ່ນປ່ຽນແປງ ເໝືອນການແປປ່ຽນຈາກຄົນທີ່ມີສຸຂະພາບຮ່າງກາຍທີ່ດີ ມີສຸຂະພາບຈິດດີ ກາຍເປັນຄົນທີ່ຂີ້ໂລກເນາະ. ອາຍຸສັ້ນລົງ ສຸຂະພາບຈິດກໍຍ່ຳແຍ່ ອາຍຸສັ້ນ ຢ່າງຕົ້ນວ່າເນາະ. ເອົາ ຄລິບວິດີໂອນີ້ກໍຝາກໄວ້ປະມານສ່ຳນີ້ທຸກຄົນເນາະ ກໍຖືວ່າຫຼາຍນາທີພໍສົມຄວນເນາະ ກະຫຼາຍເລື່ອງຫຼາຍລາວ ກະເຮົາມາ ຫຼັກໆ ກໍເລື່ອງຂອງຄວາມປ່ຽນແປງເນາະ ຄິດວ່າບ່າວຍອດຈະໄດ້ເຫັນທາງດຳເຂົ້າໝູ່ບ້ານ ບໍ່ແມ່ນເນາະ. ບໍ່ແມ່ນ ແຕ່ພໍເວົ້າມາກາຍເປັນວ່າໄດ້ຂີ້ຝຸ່ນດິນແດງເຂົ້າໝູ່ບ້ານ. ທຸກຄົນກໍຝາກໄວ້ສ່ຳນີ້ລະບ່າວຍອດເນາະ. ກໍໂອເຄເພື່ອນ ສະບາຍດີເພື່ອນ ສະບາຍດີ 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 ສະບາຍດີບ່າວຍອດ ສະບາຍດີ. ກໍຄລິບວິດີໂອນີ້ບ່າວແຈັບກໍລາທຸກຄົນໄປກ່ອນ ສະຫວັດດີນະຄັບ.